Hi, this is Suyong from Korea. ຂ້ອຍແມ່ນອາສາສະໝັກເກົາຫຼີ ແລະ ຄູອາຈານຢູ່ໂຮງຮຽນຊົນເຜົ່າວັງວຽງ. ຊ່ວງນີ້ຂ້າພະເຈົ້າໄດ້ລົງທຶນອາສາສະໝັກສຳລັບໂຮງຮຽນຊົນເຜົ່າວັງວຽງ ແຂວງວຽງຈັນ ຮອດເດືອນເມສາປີໜ້າ. ສະນັ້ນ ຂ້ອຍສັ່ງເມືອຫາການຮຽນຮູ້ກ່ຽວກັບຕີດອກປີກໄກ່ ແລະ ບາງບ່ວງ ແລະ ຂ້ອຍຈະເຮັດປຶ້ມຄູ່ມືວິທີການປະເມີນນັກຮຽນໃນຫ້ອງຮຽນສຳລັບຄູອາຈານ. ພາຍໃຕ້ສະຖານະການໂຄວິດ-19 ມັນມີຄວາມສຳຄັນກວ່າທີ່ຈະຮັກສາສຸຂະພາບດ້ວຍຕົວເອງ. ສຸຂະພາບແມ່ນຄວາມຕ້ອງການພື້ນຖານຂອງຊີວິດທີ່ດີຂຶ້ນ. ສຳລັບສິ່ງນັ້ນ ຂ້າພະເຈົ້າຂໍແນະນຳໃຫ້ນັກຮຽນເຮັດອອກກຳລັງກາຍເປັນປະຈຳກັບວິດີໂອຂອງຂ້ອຍ. ການອອກກຳລັງກາຍປ້ອງກັນຈາກພະຍາດຕ່າງໆ ລວມທັງໂຄວິດ-19. I'm trying to do my best for making high quality content. I hope it will be useful and enjoyable to students and teachers. ຂໍໃຫ້ປອດໄພ ມີສຸຂະພາບແຂງແຮງທັງໝົດ. ຂໍຂອບໃຈຫຼາຍໆເດີ້. ໂຊກດີ ນັກຮຽນ ແລະ ອາຈານ.